ມື້ນີ້ຂ້ອຍຊິມາເວົ້າສູ່ພວກເຈົ້າຟັງເດີ ສຳລັບຜູ້ໃດຍັງບໍ່ທັນຮູ້ເນາະ ໂດຍສະເພາະແມ່ຄ້າພໍ່ຄ້າອອນລາຍບາງບຸກຄົນ ຕົວະຫຼືບໍ່ຕົວະ ມາຖາມຂ້ອຍນີ້ ໂດຍສະເພາະທີ່ຂ້ອຍຮູ້ໃນໄລຍະຜ່ານມາວ່າເຊັນສະເຢີເນາະ ບາງຄົນແມ່ບໍ່ຮູ້ເນາະ ງ່ຽງຫູຊ້າຍຟັງຫູຂວາ ບາງເທື່ອກັນຕາເບິ່ງຈະຈະຄັກແນ່ ປານນັ້ນຍັງບໍ່ຮູ້ວ່າເຂົາຕົວະຕົວເອງເນາະ. ບໍ່ວ່າແມ່ຄ້າຂາຍເສື້ອຜ້າ ຫຼືຈະເປັນແມ່ຄ້າຂາຍເຄື່ອງສຳອາງ ຫຼືຈະເປັນແມ່ຄ້າກ່ອງສຸ່ມ ບໍ່ຮູ້ລະມາຖາມຂ້ອຍເນາະ ເດີ ຂ້ອຍຊິເວົ້າສູ່ຟັງ. ໂດຍສະເພາະແມ່ຄ້າບາງບຸກຄົນຫັ້ນນະ ບໍ່ໄດ້ເວົ້າກວມລວມເນາະ ຈັ່ງແມ່ນຕົວະແທ້ໃດພວກເຈົ້າເນາະ. ເວລາອັນນາ ຢາກໃຫ້ລູກຄ້າເຊື່ອຫັ້ນນະວ່າສິນຄ້າຕົວເອງໄດ້ຂາຍດີ ແມ່ນທີມເຂົາເອງ ອັນໂອນເງິນໃຫ້ກັນເອງເນາະ ໂອນມາ 100 ໜຶ່ງບໍ 50 ລ້ານ 30 ລ້ານ ວ່າເຂົາມາຈຳເອົາເຄື່ອງວ່າໄດ້ຂາຍດີເນາະ. ແລະເອົາບັນຊີຫັ້ນມາເຍິງຢູ່ໜ້າຈໍນີ້ ໃຫ້ຄົນທັງຫຼາຍເຫັນວ່າສິນຄ້າໂຕໄດ້ຂາຍດີ ຄິດແທ້ແມ່ນເຂົາຫັ້ນຫາກໂອນໃຫ້ກັນເອງ ໂອນມາແລ້ວຈັກໜ້ອຍເຂົາໂອນກັບເນາະ. ອັນນັ້ນແຫຼະເຂົາຕົວະພວກເຈົ້າວ່າເນາະ. ແລ້ວອີກບໍ່ພໍອີກເນາະ ຍັງມາ ບາງຄົນນີ້ ພໍ່ຄ້ານີ້ຍັງມາເວົ້າວ່າ ໄປຂໍເຮັດຄລິບນຳເຈົ້າຂອງເຮືອນຜູ້ນັ້ນຜູ້ນີ້ ເປັນຢູ່ແບບວ່າບ້ານນອກທຳມະດາ ເຮືອນກໍເຮືອນທຸກໆ ຍາກໆ ຂາດໆ ເປໆ ໜ້ອຍໜຶ່ງໄດ໋ເນາະ. ແລ້ວເຮັດທຳທ່າວ່າເຂົານັ້ນໄດ້ໄອໂຟນເນາະ ໄດ້ໄອແພດບໍ ໄດ້ເງິນເທົ່ານັ້ນ ລຸ້ນໂຊກເນາະ ວ່າໄດ້ຄຳເທົ່ານັ້ນບາດ ເທົ່ານີ້ສະລຶງ ຖ່າຍຮູບໄປ ຖ່າຍຮູບໄປຮອດເຮືອນເຂົາ ແກະກ່ອງສຸ່ມນັ້ນອອກມາ ແລ້ວກໍເອົາມາເບິ່ງ ໄດ້ເງິນໄດ້ຄຳ ເຮັດຈັ່ງດີໃຈໄດ໋ເນາະ ບັງຄັບເດ້ ບັງຄັບໃຫ້ເຂົາເຮັດເດ້ເນາະ ເຮັດແລ້ວແລ້ວຊະ ບັດວ່າຈົບຄລິບສະເດີແລ້ວແມ່ນເຂົາເອົາຄືນເນາະ ໂທລະສັບກັບເງິນກັບຄຳຫັ້ນ ແລ້ວເຂົາເອົາເງິນໃຫ້ເຈົ້າຂອງອັນຖ່າຍຄລິບຫັ້ນ ລ້ານໜຶ່ງບໍ 2 ລ້ານ ແລ້ວແຕ່ເຂົາລົມກັນ ອັນນັ້ນເນາະ ເຂົາຈະໃຫ້ເທົ່າເດີ ຕໍ່ຄລິບໜຶ່ງເນາະ ມັນເປັນແນວນັ້ນ ພວກເຈົ້າຮູ້ແລ້ວບໍ່ເນາະ. ອັນເຂົາຕົວະນະ ແນວນັ້ນເນາະ ຍັງບໍ່ແລ້ວອີກພີ່ນ້ອງເນາະ. ບາງຄົນນີ້ລະແມ່ນຕົວະໜ້າຈິງຈັງເນາະ ວ່າລາຄາອັນນີ້ເທົ່ານັ້ນເນີ ເທົ່ານີ້ເນີ ທັກມາເບີນີ້ເບີນັ້ນ ບັດພະນັກງານ ຫຼືຈະເປັນລູກຄ້າທີ່ວ່າສັ່ງຊື້ນີ້ລົມກັບພະນັກງານ ເປີະ ບໍ່ແມ່ນແນວນັ້ນ ເປັນລາຄາເມີແລ້ວໃດ ເຂົາຕົວະພວກເຈົ້າແນວນັ້ນ ເຂົາຢາກໄດ້ຍອດໄລຍອດແຊເດ້ບາງຄົນເນາະ. ແລ້ວກໍຢາກໃຫ້ແບບໄດ້ຄອມເມັນຫຼາຍເນາະ ແລ້ວກໍເອົາອັນນັ້ນມາວາງ ເອົາອັນນີ້ມາເຊີ ພວກເຈົ້າເບິ່ງແມ ແມ່ຄ້າກ່ອງສຸ່ມບາງບຸກຄົນທີ່ວ່າຕົວະພວກເຈົ້າຜ່ານມາ ຢາກໄດ້ເງິນບໍ ຢາກໄດ້ຄຳບໍ ຢາກໄດ້ສ້ອຍບໍ ຢາກໄດ້ແຫວນບໍເນາະ ຢາກໄດ້ເທົ່າໃດແສນເທົ່າໃດລ້ານ ແມ່ນວ່າອອກມາໝົດ ເອົາເງິນມາໂຊມາກອງພຽງພີ້ ພຽງຄໍພຽງຫົວພີ້ ເງິນເນາະ ແລ້ວຄຳນັ້ນປະໂທ້ ກອງຢູ່ທາງໜ້າ ກອງຢູ່ທາງຫຼັງເນາະ ເວົ້າໃຫ້ທຸກຄົນໄດ້ຟັງ ເວົ້າໃຫ້ທຸກຄົນໄດ້ເຫັນ ຍັດໃສ່ຊອງນັ້ນ ຍັດໃສ່ຊອງນີ້ ສະກົດລີດກ່ຽວຄັກແນ່ ແພັກບັກດີໆ ແລ້ວມັນເອົາໄປປະພີ້ກໍໄດ້ມາເອົາເນາະ ແມ່ນມັນຈະເອົາອອກຫາສະແຕັກຫຍັງ ເຊີແລ້ວພັດເອົາອອກ ຄັນບໍ່ເຊີກໍຢ່າເຊີ ຊິມາເວົ້າຕົວະເຂົາເຮັດຫຍັງ ເອົາຍັດເຊີຫັ້ນແລ້ວພັດເອົາອອກ ແລ້ວອັນມັນເຊີນັ້ນແມ່ນຜູ້ໃດໄດ້ອັນໃດເດ້ ພວກເຈົ້າລອງຄອມເມັນມາເບິ່ງດູ ແມ່ນຜູ້ໃດໄດ້ອັນໃດ ອັນພວກເຈົ້າເຫັນ ອັນມັນຍັດໃສ່ຊອງ ຈົນເບັງຈົນຕຶງ ອັນທັງເງິນທັງຄຳ ແລ້ວເອົາສະກົດລີດ ອັນຂ້ອຍຖາມເດ້ດູ ແມ່ນຜູ້ໃດໄດ້ ລູກຄ້າຄົນໃດໄດ້ ອັນໄດ້ຮັບ ອັນໄດ້ອັນເງິນອັນຄຳ ອັນມັນໃສ່ ອັນຂ້ອຍຖາມພວກເຈົ້າເດ້ດູ ແຈ້ງມາໃຫ້ຂ້ອຍເບິ່ງເດ້ດູ ແມ່ນຜູ້ໃດອັນໄດ້ໂຊກໄດ້ໄຊ ອັນມັນເຊີນັ້ນ ເງິນພີ້ ເງິນ ຄວາມໜາມັນຍັດເຊີ ກອງຈົນໄດ້ເນັ້ນເຊີໃນນີ້ນະ ກອງນະ ທັງເງິນທັງຄຳນະ ແລ້ວກ່ຽວໃນນີ້ ແມ່ນຜູ້ໃດອັນໃດນັ້ນຫື ມາໃຫ້ຂ້ອຍເບິ່ງໜ້າມັນເບິ່ງດູ ແມ່ນຜູ້ຍິງຫຼືຜູ້ຊາຍ ແມ່ນຜູ້ເຖົ້າຫຼືຜູ້ແກ່ ເດັກນ້ອຍ ຜູ້ແຊຫຼືຜູ້ສາວ ຜູ້ບ່າວຫຼືຜູ້ແພ້ວ ອັນໃດອັນກອງອັນມັນຍັດເຊີຈົນເບັງນັ້ນ ເອົາມາໃຫ້ຂ້ອຍເບິ່ງດູ ແມ່ນໜ້າຕາເປັນຄົນແນວໃດ ອັນໃດນຳມັນນະ. ໂອ້ຍ ພວກເຈົ້າຟັງຄວາມຂ້ອຍເນີ ຄັນພວກເຈົ້າຍັງບໍ່ຢ້ານຖືກຫຼອກ ຖືກລວງ ຖືກໂກງໄປກວ່ານີ້ເນາະ ເນີ ຟັງຄວາມຂ້ອຍ ວິທີເຮັດໃຫ້ມັນກໍຄືຂ້ອຍວ່າຫັ້ນແຫຼະເນາະ ຄັນຢາກຕົວະມັນຄືນຫັ້ນນະ ສັ່ງເອົາຫຼາຍໆກ່ອງ ເອັຟເອົາຫຼາຍໆກ່ອງ ມາແລ້ວຮອດສາຂາອະນຸສິດຫັ້ນ ປະຢູ່ຫັ້ນ ຢ່າສູ່ໄປເອົາ ໃຫ້ເຄື່ອງຕີກັບ ໃຫ້ມັນຈ່າຍຄ່າຝາກເອງ ຢ່າໄປເອົາເນີ ເຮັດແນວນັ້ນມັນຈັ່ງຊິຮູ້ສຶກ ມັນຕົວະເຮົາ ເຮົາກໍຕົວະມັນຄືນ ເພິ່ນກໍຄົນຄືດຽວເນາະ. ຄັນຍັງຊິເອັຟຊິເອົາແລ້ວ ຢ່າມາຈົ່ມໃສ່ຫູຂ້ອຍ ມີຫຼາຍໆຄົນແຫຼະມາຈົ່ມ ມາເວົ້າທາງຄອມເມັນນີ້ ໂອ້ຍ ຂ້ອຍຖືກຕົວະ ບ່າວພອນວິໄລເອີຍ ຂ້ອຍສັ່ງສອງເທື່ອສາມເທື່ອແລ້ວ ໄດ້ສະບູທໍ່ສອງນິ້ວກ້ອນດຽວ ກັບອັນເດີ ອັນມາກໜ້າບໍ ຫຼືວ່າສະຄາບບໍເນາະ ແລ້ວເງິນ 5000 ໂອ້ຍ ຕົວະກໍຕົວະຈາຕົວະຕາຍ ຄັນບໍ່ມີແລ້ວຈັກຊິຂາຍເຮັດຫຍັງ ຄັນຊິທຸກກວ່າປະຊາຊົນເອົາແທ້ເອົາວ່າຫຼາຍ ຂາຍເຮັດຫຍັງເນາະ ຂາຍຕົວະຂາຍແບວ ກິນແຊບກິນນົວ ຫຼືອັນເງິນຕົວະເຂົາ ກິນກໍບໍ່ຮອດບ່ອນໃດເນາະ ຄົນເຮົາ ເຖິງຊິທຸກຊິຮັ່ງ ຊິມີຊິຈົນ ຊິເປັນຄົນແນວໃດກໍໄດ້ ຮອດມື້ຕາຍກໍຕາຍເມີ ເພິ່ນຊິຢູ່ຮອດ 200 ປີ 300 ປີເນາະ ຊິມາຕົວະກັນເຮັດຫຍັງ ມີຄວາມສຸກກັນຕົວະຄົນອື່ນເນາະ. ເອົາ ສ່ຳນີ້ ຝາກພຽງສ່ຳນີ້ລະ. ຄັນຜູ້ໃດຍັງຊິເອັບຕໍ່ກໍເອັບ ຄັນຜູ້ໃດບໍ່ເອັບແລ້ວກໍແລ້ວເນາະ. ເລື່ອງໃຜເລື່ອງມັນ ບັດນີ້ນະ ຢ່າສູ່ມາຈົ່ມໃສ່ຫູຂ້ອຍ ຄັນເວົ້າແລ້ວບໍ່ຟັງເນາະ. ເອົາ ສ່ຳນີ້ລະ.